ມີແຕ່ຄົນຢາກໄດ້ເທັກນິກວອນລຸ່ມ. ສຳລັບຄລິບນີ້ຄຳຈະມາບອກເດີວ່າມີຊ່ອງທາງໃດແດ່ທີ່ວ່າທຸກຄົນສາມາດສຶກສາໄດ້. ໜຶ່ງ ຢູທູບຂອງຄຳ, ດຽວຄຳຈະແປະລິງຢູທູບໄວ້ໃຫ້. ສອງ ປຶ້ມ, ປຶ້ມນີ້ແມ່ນທຸກຄົນເອົາໄປອ່ານສ່ວນຕົວເລີຍເນາະ. ສາມ ກໍຄືເຂົ້າມາສຶກສາໃນກຸ່ມ ຄຳຈະເທຣດໃຫ້ເບິ່ງເນາະ. ສຳລັບເທຣດນີ້ແມ່ນເຮົາເທຣດບັນຊີທົດລອງກັນເດີ, ບໍ່ມີການເກັບເງິນ. ສີ່ ແມ່ນຕິກຕັອກຄຳນີ້ແຫຼະເນາະ, ຄຳແຊລົງທຸກມື້ຢູ່ແລ້ວ. ມາ ຄຳຈະເອົາໃຫ້ເບິ່ງ ປິ່ນກ້ອງເລີຍແຫຼະເນາະ ວ່າຄຳເກັ່ງສ່ຳໃດເນາະ. ນີ້ ມື້ນີ້ນະ ເທຣດເສຍສາມອໍເດີມື້ນີ້ນະ, ແລ້ວນັ້ນກໍວິນລົວໆເນາະ. ເທັກນິກຂອງຄຳນີ້ ຄັນຕະຫຼາດງາມໆແທ້ນະ ຄຳບອກເລີຍ ຍາກສຸດທີ່ວ່າຄຳຈະເສຍເງິນໃຫ້ຕະຫຼາດນະ ຄັນວ່າມັນກາຟມັນງາມແທ້ໃດ໋. ສຳລັບກາຟທີ່ເລືອກເທຣດກໍຈະມີ BTC, BTC ຄືບິດຄອຍເດີທຸກຄົນ. ສ່ວນຫຼາຍຄຳຈະເທຣດຄຣິບໂຕເດີ, ໃຊ້ຄຣິບໂຕຈະດີເນາະ. BTC, ETH ບໍ BNB ເນາະ, ຈະເປັນກາຟພວກນີ້. ແຕ່ຄຳແນະນຳ BTC ເດີ, ເປັນຫຼຽນໃຫຍ່ເນາະ, ເທຣດງ່າຍ. ໂອເຄ ອໍເດີນີ້ຄຳຈະຍັດໄປຈັກ 50 ດອນເນາະ. ລໍເບິ່ງ ລໍເບິ່ງວ່າມັນຈະຕົງເທັກນິກເຮົາບໍ່ເນາະທຸກຄົນ, ລໍເບິ່ງນຳກັນ. ຄັນເປັນແບບນີ້ນີ້ ຄຳວ່າຈັ່ງໃດກະເສັດຄຳລະເນາະ, ຈັ່ງໃດກະໂດນ ໂດນ ອໍເດີນີ້ນະ, ຈັ່ງໃດກະໂດນຄຳກະຖືບແນ່ນອນ ອໍເດີນີ້ນະ. ລໍເບິ່ງທຸກຄົນ ຊື້ເດີ, ຈັ່ງໃດກະເສັດທຸກຄົນ, ບໍ່ແມ່ນມັນກະເຮົາລະ ອໍເດີນີ້ນະ. ລໍເບິ່ງວ່າຄຳຈະໄດ້ບໍ່ ອໍເດີນີ້ເນາະ. ຄຳຊື້ຂຶ້ນເດີທຸກຄົນ. ໃຜທີ່ຮູ້ແລ້ວກະຈະຮູ້ວ່າມັນເປັນເນາະ ເທັກນິກຂອງຄຳເນາະ. ຖ້າວ່າແທ່ງວອນລຸ່ມສີແດງສະຫຼັບກັບສີຂຽວຂຶ້ນແບບນີ້ ສະແດງວ່າມັນເປັນທຽນສະຫຼັບເນາະ, ເຫັນບໍ່? ມັນກຳລັງສະຫຼັບຂຶ້ນເນາະ, ເຊິ່ງເຮົາຊື້ໂອກາດທີ່ມັນຈະເປັນຂຽວແດງ ຂຽວແດງ ແລ້ວຂຽວອີກບາດໜຶ່ງນະ ມີສູງເນາະ. ຄຳເວົ້າແບບນີ້ ຂຽວແລ້ວຕອນນີ້ ລໍເບິ່ງ ຈັ່ງໃດກະໂດນ ອັນນີ້ໂດນ ບໍ່ມີການຕັດຕໍ່ ສວຍ ເຫັນບໍ່? ຈັ່ງໃດກະໂດນທຸກຄົນ ອໍເດີນີ້ນະ. ເຮົາແຄປຈໍບໍ່ໄດ້, ຄຳແຄປຈໍໄວ້ເປັນຫຼັກຖານເດີວ່າຄຳໄດ້ຈາກເທັກນິກວອນລຸ່ມແທ້ໆເນາະ. ບໍ່ໄດ້ໃຊ້ເທັກນິກອື່ນດອກນະ. ຕອນນີ້ກຳໄລຂຶ້ນມາລະເນາະ. ຕໍ່ທຸກຄົນເນາະ, ເບິ່ງ ຄຳຈະເອົາໄປອີກ 50 ຫຼຽນເບິ່ງ. ຖ້າວ່າແທ່ງວອນລຸ່ມຍັງເປັນແບບນີ້ນີ້ ຄຳຄິດວ່າຈັ່ງໃດມັນກະຊິກັບຂຶ້ນຂຽວນີ້ນະ. ຄັນກັບຂຶ້ນຂຽວນີ້ ຈັ່ງໃດກະໂດນຄຳອີກນີ້. ບາຍ ບາຍ ຈັ່ງໃດກະໂດນທຸກຄົນ ອໍເດີນີ້ນະ ເຮົາວິນແນ່ນອນເນາະ, ໝັ້ນໃຈໂລດ. ຖ້າແທ່ງວອນລຸ່ມແທ່ງນີ້ຍາວກວ່າແທ່ງນີ້ ແທ່ງນີ້ຍາວກວ່າແທ່ງນີ້ ໃຫ້ຊື້ຂຶ້ນໃນເທຣນຂາຂຶ້ນເດີທຸກຄົນເນາະ, ໃນເທຣນຂາຂຶ້ນເທົ່ານັ້ນເນາະ, ເທຣນຂາລົງບໍ່ເອົາເນາະ, ຕ້ອງແມ່ນເທຣນຂາຂຶ້ນເທົ່ານັ້ນ. ມັນຈະເປັນວອນລຸ່ມງາມໆແບບນີ້ ຕະຫຼາດງາມໆແບບນີ້ ຈັ່ງໃດກະໂດນ ອໍເດີນີ້ນະ, ປັບໝາກ 10 ໂລດແບບນີ້ນະ. ລໍເບິ່ງທຸກຄົນ, ຄຳຄິດວ່າ ອໍເດີນີ້ ອຸ້ຍ ຈັ່ງໃດເຮົາກໍວິນ. ສອງ ໜຶ່ງ ປຶ້ງ. ແຕ່ມີຄົນຖາມວ່າເປັນຫຍັງຄຳຕ້ອງໄດ້ລຸ້ນທຸກອໍເດີຫັ້ນນະ. ສາເຫດທີ່ຄຳລຸ້ນຍ້ອນວ່າຕະຫຼາດ binary option 1 ວິກໍສາມາດສະວິງລົງມາໄດ້, ມັນສາມາດປຶບລົງມາແບບນີ້ໄດ້ເລີຍເນາະ, 1 ວິນາທີ 2 ວິນາທີເນາະ, ມັນສາມາດສະວິງລົງມາໄດ້. ບໍ່ວ່າທຸກຄົນຈະເທຣດໃນໂບຣກເກີໃດ ມັນບໍ່ກ່ຽວກັບໂບຣກເກີ, binary option ມັນຈະເປັນແບບນີ້ເນາະ, ກົນໄກຂອງມັນທຸກຄົນ, ລາຄາມັນຈະສະວິງແຮງເນາະ. ຖ້າວ່າເຮົາບໍ່ໝັ້ນໃຈກໍບໍ່ຕ້ອງເທຣດທຸກຄົນເນາະ. ອໍເດີນີ້ເນາະ ໂອເຄ ຊື້ຂຶ້ນຕື່ມເນາະ, ຈັ່ງໃດກໍໂດນຄຳອີກ ອໍເດີນີ້ນະ. ລໍເບິ່ງເດີວ່າຈະສາມາດຂຶ້ນໄປໄດ້ບໍ່. ຄຳຄິດວ່າຈັ່ງໃດຄຳກໍວິນນະ ອໍເດີນີ້. ຖ້າວ່າບໍ່ວິນນີ້ເຮົາກໍຢຸດທຸກຄົນເນາະ, ຄຳກໍຢຸດເລີຍ. ຖືວ່າຂຶ້ນໄປລະ. ເອົ້າ ມັນຕ່ຳໂຊນທີ່ວ່າເປັນແນວຕ້ານໜ້ອຍໜຶ່ງເດີທຸກຄົນເດີ. ເຄີຍກັບຕົວບ່ອນນີ້ກະແນ່ນອນຢູ່ແລ້ວ, ໂອກາດທີ່ຄຳຈະເສຍກະມີຫຼາຍ, ແຕ່ວ່າບໍ່ຊີຣຽສ, ຄຳໄປແຕ່ 30 ຫຼຽນ. ຖ້າວ່າພາດອໍເດີນີ້ກະຢຸດເລີຍທຸກຄົນເນາະ. ສະວິງຂຶ້ນໄປເມື່ອກີ້ລະ ນິ່ງເລີຍ. ສະແດງວ່າຕະຫຼາດມັນຈະກັບລົງມາແລ້ວແບບນີ້ນະ. ຄັນເອົາອີກກໍໄດ້ນີ້ ແຕ່ວ່າເຮົາຊິຢຸດລະເນາະທຸກຄົນ, ເພາະວ່າເຮົາໄດ້ກຳໄລຕາມແຜນລະເດ້. ແຕ່ລະມື້ຄຳຢາກໄດ້ປະມານ 70 ເອງເນາະ. ດຽວຄຳເອົາໃຫ້ເບິ່ງເດີວ່າແຜນຂອງຄຳເປັນແນວໃດເນາະ. ດຽວທຸກຄົນຈະບໍ່ເຊື່ອວ່າຄຳມີແຜນແບບນີ້ແທ້ເນາະ. ຄຳເອົາໃຫ້ເບິ່ງເລີຍນະ, ບໍ່ກັກດອກນີ້. ແຜນຂອງຄຳແຕ່ລະມື້ມັນຈະໄດ້ປະມານ 70 ຫຼຽນເນາະ, ແຕ່ມື້ນີ້ຄຳໄດ້ປະມານນີ້. ບໍ່ໄດ້ແບບນີ້ທຸກມື້ເດີ, ບາງມື້ຄຳກໍລົບເປັນພັນຄືກັນເດ້ທຸກຄົນເອີຍເນາະ. ບໍ່ມີວ່າຈະໄດ້ຢ່າງດຽວເນາະ, ໄດ້ຢ່າງດຽວບໍ່ມີຢູ່ຈິງສຳລັບຄຳເນາະ. ຍັງບໍ່ເຄີຍເຈີຈັກເທື່ອ ໄດ້ທຸກມື້ທຸກມື້ໃນເດືອນນັ້ນ ບໍ່ເຄີຍມີທຸກຄົນ ສຳລັບຄຳນະເນາະ. ມີໄດ້ມີເສຍການເທຣດນະ. ສູ້ໆເດີ ສຳລັບໃຜທີ່ເທຣດຢູ່, ເອົາເທັກນິກວອນລຸ່ມໄປໃຊ້ເດີ ແລ້ວເຈົ້າຈະໄດ້ເງິນ.